ໂດຍຈະເປັນການຟ້ອນຂອງອາຈານ ພີລະວັນ ຈັນທະກາລີ ເຈົ້າຂອງສອງຫຼຽນຄຳກິລາແຫ່ງຊາດທີ່ອຸດົມໄຊ ແລະ ໜຶ່ງຫຼຽນທອງແດງຢູ່ທີ່ເວທີມວຍສິລະປະການຕໍ່ສູ້ລະດັບໂລກທີ່ປະເທດເກົາຫຼີ. ຂໍຮຽນເຊີນ. ທີ່ຊົມກັນໄປນັ້ນກໍຄືການຟ້ອນມວຍລາວໂດຍອາຈານ ພີລະວັນ ຈັນທະກາລີເນາະ. ຂໍສຽງຕົບມືອີກຄັ້ງໜຶ່ງ.